ສຳມາສຳພຸດທັດສະ. ສັງໂຄ ອາວຸໂສ ນະວະກັງ ປະຕິໂມກຂຸດເທສັງ ອັດເຊສະຕິ ອຸດທິສະຕິ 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 ນະວະໂກ ປະຕິໂມກຂັງ ທຸຕິຍຳປິ ອາວຸໂສ ສັງໂຄ ນະວະກັງ ປະຕິໂມກຂັງ ປະຕິໂມກຂຸດເທສັງ ອັດເຊສະຕິ ອຸດທິສະຕຸ ນະວະໂກ ປະຕິໂມກຂັງ ຕະຕິຍຳປິ ອາວຸໂສ ສັງໂຄ ນະວະກັງ ປະຕິໂມກຂຸດເທສັງ ອັດເຊສະຕິ ອຸດທິສະຕຸ ນະວະໂກ ປະຕິໂມກຂັງ. ຂ້າແຕ່ທ່ານຜູ້ຈະເລີນ, ພະສົງຍ່ອມເຊື້ອເຊີນພະນະວະກະໃຫ້ສະແດງພະປະຕິໂມກ. ຂໍພະນະວະກະ ຈົ່ງສະແດງພະປະຕິໂມກເຖີດ. ແມ້ຄັ້ງທີສອງ, ຂ້າແຕ່ທ່ານຜູ້ຈະເລີນ, ພະສົງຍ່ອມເຊື້ອເຊີນພະນະວະກະໃຫ້ສະແດງພະປະຕິໂມກ. ຂໍພະນະວະກະຈົ່ງສະແດງພະປະຕິໂມກເຖີດ. ແມ້ຄັ້ງທີສາມ, ຂ້າແຕ່ທ່ານຜູ້ຈະເລີນ, ພະສົງຍ່ອມເຊື້ອເຊີນພະນະວະກະໃຫ້ສະແດງພະປະຕິໂມກ. ຂໍພະນະວະກະຈົ່ງສະແດງພະປະຕິໂມກເຖີດ. ສາທຸ. ນິມົນສະແດງປະຕິໂມກເດີ. ສາທຸ ກາບໄຫວ້ຄູບາອາຈານ ເປັນສະບາຍດີ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສຳມັດສະນີ ປະທີໂປ ຈະ ອຸທະກັງ ອາສະເນນະ ຈະ ອຸໂປສະທັດສະ ເອຕານິ ປຸບພະກະລະນັນຕິ ວຸດຈະຕິ. ບຸບພະກອນສີ່ຢ່າງຂອງອຸໂບສົດ ຄື ໜຶ່ງ ການປັດກວາດໂຮງອຸໂບສົດ, ສອງ ການໄຕ້ປະທີບ, ສາມ ການກຽມນ້ຳສັນນ້ຳໃຊ້, ສີ່ ການປູອາສະນະ. ການປັດກວາດໂຮງອຸໂບສົດ, ການກຽມນ້ຳສັນນ້ຳໃຊ້, ການປູອາສະນະ, ພິກຂຸຜູ້ສະຫຼາດກໍໄດ້ເຮັດເປັນທີ່ຮຽບຮ້ອຍແລ້ວ. ສ່ວນການໄຕ້ປະທີບ, ເນື່ອງຈາກຕອນນີ້ເປັນເວລາກາງເວັນ, ມີແສງສະຫວ່າງພຽງພໍ, ຈຶ່ງບໍ່ມີການຈຳເປັນ. ສັນທາ ປະລິສຸດທິ ອຸທຸກຂານັງ ພິກຂຸກະນານາ ຈະ ໂອວາໂທ ອຸໂປສະທັດສະ ເອຕານິ ປຸບພະກິດຈັນຕິ ວຸດຈະຕິ. ບຸບພະກິດຫ້າຢ່າງຂອງອຸໂບສົດ ຄື ໜຶ່ງ ບຸບພະກິດຫ້າຢ່າງຂອງອຸໂບສົດ ຄື ໜຶ່ງ ດຽວນະ ທີ່ນຳມາ, ສອງ ການບອກສັນທະພ້ອມກັບປະລິສຸດທິທີ່ນຳມາ ໃນທີ່ນີ້ກໍບໍ່ມີ. ສາມ ການບອກລະດູ, ລະດູນີ້ເປັນລະດູຝົນ, ມີເຈັດອຸໂບສົດ ຄື ກັບໜຶ່ງປະວາລະນາ. ປັດຈຸບັນ ລ່ວງໄປແລ້ວຫ້າ, ປັດຈຸບັນໜຶ່ງ, ຍັງອີກໜຶ່ງ. ສີ່ ການນັບຈຳນວນພິກຂຸ, ພິກຂຸທີ່ເຂົ້າຮ່ວມແມ່ນຫົກອົງ. ຫ້າ ການແຈ້ງໂອວາດທີ່ພິກຂຸນີມາຂໍ, ເຊິ່ງປັດຈຸບັນນີ້ພິກຂຸນີກໍໄດ້ໝົດໄປແລ້ວ, ກິດນີ້ກໍຖືວ່າສຳເລັດແລ້ວ. ອຸໂປສະໂຖ ຍະວະຕິກາ ຈະ ພິກຂຸກຳມະປັດຕາ ສະພາຄາປະຕິໂຍ ຈະ ນະວິດສັນຕິ ວັດສະນີຍາ ຈະ ປຸກຄະລາ ຕັດສະມິງ ນະໂຫນຕິ ປັດຕະກັນລັນຕິ ວຸດຈະຕິ. ອົງແຫ່ງປັດຕະກາລະສີ່ຢ່າງ ຄື ໜຶ່ງ ການບອກ ອົງແຫ່ງປັດຕະກາລະສີ່ຢ່າງ, ໜຶ່ງ ຕ້ອງເປັນວັນອຸໂບສົດ ຄື 14 ຄ່ຳ 15 ຄ່ຳ ຫຼື ວັນສາມັກຄີອຸໂບສົດ, ເຊິ່ງມື້ນີ້ເປັນວັນ 14 ຄ່ຳອຸໂບສົດ. ສອງ ຕ້ອງມີພິກຂຸສົມຄວນແກ່ກຳຢ່າງໜ້ອຍສີ່ອົງຂຶ້ນໄປ. ສາມ ຕ້ອງບໍ່ມີສະພາຄາບັດ ຄືພິກຂຸທີ່ຕ້ອງອາບັດໃນຂໍ້ດຽວກັນ, ມີການບໍລິໂພກອາຫານໃນເວລາວິການເປັນຕົ້ນ. ສີ່ ຕ້ອງບໍ່ມີບຸກຄົນທີ່ຕ້ອງຫ້າມໃນຫັດຖະບາດ ຄືບຸກຄົນ 21 ຈຳພວກ, ມີສາມະເນນ, ອຸບາສົກ, ອຸບາສິກາ ເປັນຕົ້ນ, ໃນທີ່ນີ້ກໍບໍ່ມີ. ອຸໂປສະໂຖ ປຸບພະກະລະນະ ປຸບພະກິດຈານິ ສຳມານິດຖາເປຕວາ ປັດຕະກັນລັງ ເຂສະມານີເຕ ສັງຄັດສະມະ. ເມື່ອບຸບພະກອນ ແລະ ບຸບພະກິດສຳເລັດລົງດ້ວຍດີແລ້ວ, ອົງແຫ່ງ